ສະບາຍດີ ສະບາຍດີທຸກຄົນ. ຖືວ່າບໍ່ໄດ້ມາເຮັດຄລິບເນາະ ແຈກເທັກນິກດົນແລ້ວເນາະ. ດຽວມື້ນີ້ຈະມາແຈກເທັກນິກເນາະ ໃນການເທຣດຕາມໂຊນໄລຍະສັ້ນເນາະ. ເຊິ່ງອອດໄດ້ສັງເກດເຫັນແລ້ວວ່າໂຊນນີ້ເນາະ ເຊິ່ງເປັນໂຊນທີ່ວ່າມີແຮງຊື້ເນາະ ກຳລັງຜັກດັນລາຄາເນາະ. ດຽວຈະມາເທຣດຈັກສອງສາມອອເດີເນາະ. ມື້ນີ້ມາດ້ວຍງົບ 10 ດອນເນາະ. ສັງເກດເບິ່ງວ່າມັນມີແຮງຊື້ເນາະ ຜັກດັນລາຄາເນາະ ເຊິ່ງຈະເປັນອອເດີປິດຕໍ່ເນື່ອງໄດ້ເນາະ. ອອເດີນີ້ຈະໄປ 10 ດອນເລີຍ ບາຍຂຶ້ນບາດໜຶ່ງເນາະ. ດຽວຈະເທຣດຈັກສອງສາມອອເດີເນາະ. ເຊິ່ງໃນກອບທີ່ວ່າເບິ່ງຄືບໍ່ມີແຮງນີ້ເນາະ ຢູ່ໃນນັ້ນເນາະ ມັນມີແຮງຊື້ແຝງຢູ່ເນາະທຸກຄົນເນາະ. ສັງເກດຈາກແທ່ງຫຼັງໆມາກະຈະເຫັນເນາະ ວ່າຖ້າເບິ່ງຕາມເມັດສີກະ ເຊິ່ງຈະຢູ່ໃນຮູບແບບສະຫຼັບເນາະ. ໄມ້ນີ້ກະຖືກຕ້ອງເນາະ ທີ່ເຮົາອອກໄປທາງບາຍ. ດຽວໄມ້ນີ້ເນາະ ຂຶ້ນໄປບາຍງາມໆແລ້ວ. ໂອເຄເນາະ ໄມ້ແລກເຮົາປິດຈອບໄປເນາະ. ສັງເກດເຫັນບໍ່ທຸກຄົນ ແທ່ງທຽນທີ່ວ່າປິດໄປເມື່ອກີ້ເນາະ ມີແຮງຊື້ເນາະ ແຝງຢູ່ເນາະ ໃນແທ່ງທຽນນີ້ເນາະ. ເຊິ່ງເຮົາກໍໄດ້ວິເຄາະແລ້ວວ່າຕໍ່ໄປເນາະ ມັນຈະຜັກດັນລາຄາຂຶ້ນບາຍອີກແທ່ງໜຶ່ງສອງແທ່ງແນ່ນອນເນາະ. ດຽວໄມ້ຕໍ່ໄປເນາະ ອອດຈະບາຍຂຶ້ນເລີຍເດີທຸກຄົນເດີເນາະ. ສັງເກດເບິ່ງຈາກແທ່ງທຽນແລ້ວເນາະ ດຽວບາຍຂຶ້ນອີກບາດໜຶ່ງ. ອອດວິເຄາະແລ້ວວ່າ ຕະຫຼາດຊ່ວງຫຼັງໆມານີ້ເນາະ ໄດ້ນັ່ງເບິ່ງແດ່ໃນຊ່ວງໜຶ່ງ ສັງເກດເຫັນວ່າມັນມີການຜັກດັນລາຄາເນາະ. ເຊັ່ນວ່າຖ້າວ່າຂາຍກໍຈະຂາຍຕໍ່ເນື່ອງເນາະ ຖ້າວ່າບາຍກໍຈະບາຍຕໍ່ເນື່ອງແບບສາມສີ່ອອເດີເນາະ. ມາລຸ້ນນຳກັນໄມ້ນີ້ເນາະ ເຊິ່ງຢູ່ໃນແທ່ງສະຫຼັບກໍເວົ້າໄດ້ເນາະ ປັດຈຸບັນນີ້. ໂອເຄເນາະ ໄມ້ນີ້ເນາະ ຈະບໍ່ມີບັນຫາເນາະ. ໂອເຄ ວິນໄປອີກເນາະ ອີກໄມ້ຕໍ່ໄປເນາະ. ໂອ້ ຖ້າແຮງເປັນລັກສະນະນີ້ເນາະ ເຊິ່ງເປັນໄມ້ທີ່ວ່າໝັ້ນໃຈກໍວ່າໄດ້ເນາະ ເພາະເຮົາວິນມາສອງອອເດີລະ. ດຽວອອເດີນີ້ຈະຈັດໜັກໆ ແບບຈະໄປ 15 ດອນເລີຍເນາະ ໄມ້ນີ້. ເຊິ່ງເປັນຈັງຫວະທີ່ວ່າປິດຕໍ່ເນື່ອງເນາະ ທາງບາຍເນາະ. ສັງເກດເບິ່ງຈາກແຮງກະສັງເກດເຫັນເລີຍເນາະ ຕະຫຼາດ 30 ວິນີ້ເຮົາສັງເກດແຮງໄດ້ ຊື້ບາດໜຶ່ງ. ໃນໂຊນນີ້ເນາະ ມັນຈະມີແຮງຊື້ແບບເຂົ້າມາເນາະ ໃນຊ່ວງທ້າຍເນາະ ຫຼືວ່າມັນຈະຂຶ້ນໄປເລີຍກໍວ່າໄດ້ເນາະ ເຊິ່ງຢູ່ໃນຮູບແບບປິດຕໍ່ເນື່ອງເນາະ ຈັງຫວະນີ້. ຖ້າວິນໄມ້ນີ້ກໍຖືວ່າເປັນອອເດີທີສາມເນາະ. ຖ້າວິນໄມ້ນີ້ເຮົາກໍຈະຢຸດແລ້ວເນາະ ເພາະວ່າໄດ້ກຳໄລມາຫຼາຍແລ້ວເນາະ ຈາກງົບ 10 ດອນ. ຖືວ່າສະບາຍໃຈເລີຍເນາະ ອອເດີນີ້ຂຶ້ນເປັນແທ່ງໃຫຍ່ ແລ້ວກໍຍາວເລີຍ. ໂອເຄເນາະ ເຮົາກໍມີກຳໄລມາຢູ່ທີ່ 33 ດອນເນາະ 3 ນາທີເນາະ. ເຊິ່ງວ່າເຮົາເຈີຕະຫຼາດເປັນໂຊນນ້ອຍເນາະ ແຕ່ວ່າເປັນໂຊນທີ່ວ່າປິດບາຍຕໍ່ເນື່ອງເນາະ. ຢາກໃຫ້ທຸກຄົນສັງເກດເບິ່ງແທ່ງທຽນເນາະ ສັງເກດເບິ່ງແທ່ງທຽນ ແລ້ວກໍສັງເກດເບິ່ງແນວໂນ້ມວ່າຊ່ວງທ້າຍມັນມີການປະຕິເສດຫຍັງເນາະ ມີແຮງມາທາງດ້ານໃດເນາະ ເຮົາກໍຈະສັງເກດ ແລ້ວກໍຈະເທຣດ.